ເຮໂລ ສະບາຍດີທຸກຄົນ. ຖ້າເວົ້າເຖິງເມນູແຈ່ວແລ້ວ ກໍມີຫຼາຍໆແບບ ຫຼາຍໆຢ່າງ ມາກມາຍ ຫຼາຍໆຊະນິດເລີຍແຫຼະ. ແລະໃນການເຮັດແຈ່ວ ແຕ່ລະເຂດ ແຕ່ລະແຂວງ ແຕ່ລະບ້ານ ແຕ່ລະເມືອງ ກໍຈະບໍ່ຄືກັນເລີຍເນາະ. ແລະສຳລັບມື້ນີ້ເນາະ ແມ່ແກ້ວກໍໄດ້ໜັງເຂັມມາ ກໍເລີຍວ່າຄິດອອກຢາກກິນແຈ່ວບອງຊຽງຂວາງ. ເວລາຕຳແລ້ວກໍໃສ່ໜັງລົງໄປຫຼາຍໆແບບນີ້ຫັ້ນນະ ກໍຈຶ່ງມາດັງໄຟເອົາໜັງມາເຜົາ ເບິ່ງຄວັນກຸ້ມຄັບຖີບເລີຍ. ຫຼັງຈາກທີ່ເຮົາເຜົາໜັງສຸກດີແລ້ວເນາະ ກໍຈະນຳມາແຊ່ນ້ຳເຢັນໄວ້ແບບນີ້ຫັ້ນແຫຼະ. ເຮົາອາດຈະນຳມາແຊ່ໄວ້ຄືນໜຶ່ງ ຫຼື ສອງຄືນກໍໄດ້ ເພື່ອໃຫ້ໜັງມັນເປື່ອຍມັນອ່ອນດີ. ແຕ່ສຳລັບແມ່ແກ້ວເຮັດມື້ນີ້ເນາະ ແມ່ແກ້ວຈະແຊ່ໄວ້ຄືນດຽວແລ້ວກໍຢ່າ ເພາະວ່າຢາກກິນແຮງແລ້ວ. ສ່ວນອັນນີ້ກໍຈະເປັນໜ້າຕາຂອງໜັງເຂັມທີ່ຜ່ານການແຊ່ໄວ້ໜຶ່ງຄືນ ຈະມີຄວາມອ່ອນຄວາມນຸ້ມປະມານນີ້ແຫຼະເນາະ. ແຕ່ກ່ອນຈະນຳໄປໃສ່ແຈ່ວເນາະ ກໍຈະນຳເອົາໜັງມາຂູດເອົາອັນດຳໆນີ້ອອກໃຫ້ມັນສະອາດດີໆກ່ອນ. ຫຼັງຈາກທີ່ຂູດອອກໝົດແລ້ວເນາະ ກໍຈະນຳໄປຊອຍຕໍ່. ສຳລັບໃນການຊອຍເນາະ ແມ່ແກ້ວກໍຈະຊອຍເປັນແວ່ນບາງໆ. ນີ້ກໍຂຶ້ນກັບຄວາມມັກຂອງແຕ່ລະຄົນເນາະ ໃຜມັກໜາກໍຊອຍໜາ ໃຜມັກບາງກໍຊອຍບາງ. ແຕ່ສຳລັບແມ່ແກ້ວແລ້ວຈະຊອຍທັງສອງຢ່າງປົນກັນເລີຍ. ອັນນີ້ກໍຄືໜ້າຕາຂອງໜັງຫຼັງຈາກທີ່ຊອຍແລ້ວເນາະ ກໍຈະມີຄວາມອ່ອນ ຄວາມນຸ້ມ ຄວາມໜຶບຂະໜາດເລີຍ. ຫຼັງຈາກທີ່ຊອຍໜັງແລ້ວແລ້ວເນາະ ແມ່ແກ້ວກໍຈະໄປກຽມຂົ້ວໝາກເຜັດຕໍ່ບາດນີ້. ສຳລັບໝາກເຜັດທີ່ແມ່ແກ້ວນຳມາເຮັດມື້ນີ້ເນາະ ເປັນໝາກເຜັດແຫ້ງນ້ອຍທຳມະດາ. ສຳລັບແຈ່ວທີ່ນຳໝາກເຜັດນ້ອຍມາເຮັດແບບນີ້ເນາະ ຈະມີຄວາມເຜັດແຮງ. ແຕ່ຖ້າຜູ້ໃດບໍ່ມັກເຜັດຫຼາຍຫັ້ນນະ ກໍນຳເອົາໝາກເຜັດໃຫຍ່ມາເຮັດເນາະ ເພາະວ່າມັນຈະບໍ່ເຜັດຫຼາຍຄືໝາກເຜັດນ້ອຍໆແບບນີ້. ສຳລັບການນຳເອົາໝາກເຜັດນ້ອຍແບບນີ້ມາເຮັດ ບອກໄດ້ເລີຍວ່າຄວາມເຜັດແມ່ນເຜັດສຸດໆເລີຍ. ຫຼັງຈາກທີ່ຂົ້ວໝາກເຜັດແລ້ວແລ້ວເນາະ ກໍຈະນຳໝາກມາດມາຂົ້ວຕໍ່. ສຳລັບແຈ່ວບອງຊຽງຂວາງເນາະ ຈຸດພິເສດ ສິ່ງທີ່ສຳຄັນ ແລະ ຂາດບໍ່ໄດ້ນັ້ນກໍຄືໝາກມາດນີ້ແຫຼະ. ເອົາໝາກມາດລົງໃສ່ໝໍ້ຂົ້ວ ພໍກິ່ນມັນຫອມຂຶ້ນມາກໍຖືວ່າໄດ້ແລ້ວເນາະ. ຫຼັງຈາກນັ້ນກໍຈະນຳເອົາໜໍ່ໄມ້ສົ້ມມາຕົ້ມຕໍ່ ກໍຈະຕົ້ມຈົນກະວ່າໜໍ່ໄມ້ສົ້ມມັນສຸກດີໆພຸ້ນແຫຼະເນາະ ຈຶ່ງຖືວ່າໄດ້ແລ້ວ. ໄລຍະທີ່ລໍຖ້າໜໍ່ໄມ້ສົ້ມສຸກເນາະ ເພື່ອບໍ່ເປັນການເສຍເວລາ ເຮົາກໍຈະນຳໝາກເຜັດທີ່ຂົ້ວໄວ້ນັ້ນມາລົງໃສ່ຄົກຕຳໄວ້ກ່ອນ. ຕຳໄປຈົນກະວ່າໝາກເຜັດມັນແຫຼກລະອຽດດີໆ ແລ້ວກໍຕັກອອກໄວ້. ຫຼັງຈາກນັ້ນກໍຈະນຳໝາກມາດມາລົງໃສ່ຄົກເພື່ອຕຳຕໍ່. ຕຳໝາກມາດໃຫ້ແຫຼກລະອຽດດີໆ ປະມານໃດປະມານໜຶ່ງເນາະ ກໍຕັກອອກໃສ່ຖ້ວຍໄວ້. ໝາກມາດຫຼັງຈາກທີ່ຕຳແຫຼກແລ້ວ ເບິ່ງໄປເບິ່ງມາກໍຈະຄ້າຍໆຄືກັນກັບພິກໄທເລີຍເນາະ. ຫຼັງຈາກນັ້ນກໍນຳໝາກເຜັດທີ່ເຮົາຕຳໄວ້ນັ້ນມາລົງໃສ່ຄົກ ຕາມດ້ວຍການປຸງລົດດ້ວຍເກືອກັບແປ້ງນົວລົງໄປ ແລ້ວກໍຕາມດ້ວຍການໃສ່ໝາກມາດຄືນລົງໄປອີກເທື່ອໜຶ່ງ. ຫຼັງຈາກນັ້ນກໍຕຳຄຸກເຄົ້າໃຫ້ເຄື່ອງທຸກຢ່າງມັນເຂົ້າກັນດີໆ ແລ້ວກໍຕາມດ້ວຍການໃສ່ໜໍ່ໄມ້ສົ້ມລົງໄປ. ສຳລັບໜໍ່ໄມ້ສົ້ມເນາະ ຖ້າໃຜບໍ່ມັກໃສ່ຕ່ອນ ອາດຈະໃສ່ແຕ່ນ້ຳກໍໄດ້. ສຳລັບແມ່ແກ້ວເນາະ ມັກທັງຕ່ອນທັງນ້ຳ ກໍເລີຍໃສ່ລົງໄປທັງສອງຢ່າງ. ຫຼັງຈາກນັ້ນກໍທຳການຕຳໄປຕໍ່ອີກ ຕຳໄປຈົນແຈ່ວມັນເລີ່ມເປັນສີໜຽວໆ ຈຶ່ງຕາມດ້ວຍການໃສ່ໜັງທີ່ເຮົາຊອຍໄວ້ລົງໄປ. ຫຼັງຈາກທີ່ໃສ່ໜັງລົງໄປແລ້ວເນາະ ກໍທຳການຕຳໄປຕໍ່ອີກ. ຕຳໄປຈົນກະວ່າເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆ ກໍຈຶ່ງຖືວ່າໄດ້ແລ້ວ. ສຳລັບແຈ່ວບອງຊຽງຂວາງເນາະ ບອກໄດ້ເລີຍວ່າຄວາມເຜັດຫັ້ນສຸດຢູ່ເທົ່ານີ້ແຫຼະເນາະ ເພາະວ່າໃສ່ທັງໜໍ່ໄມ້ສົ້ມ ແລ້ວກໍໃສ່ທັງໝາກມາດລົງໄປນຳອີກ ທັງເຜັດທັງຫື່ນ ເວລາກິນແລ້ວເຫື່ອແຕກເຫື່ອແຕນ ປາກເຫວີເປິງເຊີງພຸ້ນແຫຼະນີ້. ສຳລັບລົດຊາດເນາະ ກໍຈະປະມານເຜັດໆ ສົ້ມໆ ເຄັມໆ ນົວໆ ແລ້ວກໍອອກຫື່ນໆນຳອີກ. ແມ່ແກ້ວລືມບອກໄປເນາະ ຖ້າວ່າໃຜມັກໃສ່ກະທຽມ ກໍສາມາດນຳກະທຽມມາຂົ້ວ ຫຼືວ່າມາຈີ່ຕຳໃສ່ນຳກໍໄດ້. ແຕ່ສຳລັບແມ່ແກ້ວເຮັດມື້ນີ້ແມ່ນແມ່ແກ້ວບໍ່ໄດ້ໃສ່ເນາະ. ເປັນຈັ່ງໃດທຸກຄົນ ສຳລັບເມນູແຈ່ວບອງຊຽງຂວາງຂອງແມ່ແກ້ວມື້ນີ້? ສີສັນໜ້າຕາເປັນຕາແຊບ ຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນເຂົ້າໜຽວບ່າຍແຈ່ວບອງຊຽງຂວາງແຊບໆ ນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.